ເສດຂອງໂຮງຮຽນວັດທະນາມົງເຕສເຊຣີ ແມ່ນການປະສົມປະສານຫຼັກການຂອງມົງເຕສເຊຣີເຂົ້າກັບລັກສະນະສະເພາະຂອງລາວເຮົາ ເພື່ອໃຫ້ມັນສອດຄ່ອງກັບສະພາບແວດລ້ອມ, ສອດຄ່ອງກັບເດັກນ້ອຍທີ່ມີຄວາມຫຼາກຫຼາຍ, ເຊັ່ນວ່າຈະແມ່ນເດັກນ້ອຍຂອງລາວກໍດີ ຫຼືວ່າຈະເປັນເດັກນ້ອຍຕ່າງປະເທດທີ່ວ່າພໍ່ແມ່ມາເຮັດວຽກຢູ່ໃນເມືອງລາວ. ເຊິ່ງວ່າການປະສົມປະສານໂຕນີ້ ເຊິ່ງເປັນການປະສົມປະສານທີ່ສຳຄັນ. ຫຼັກການຂອງມົນເຕສເຊຣີຕົ້ນຕໍ ພວກເຮົາຖືເອົາເດັກເປັນໃຈກາງໃນການຮຽນການສອນ ແລະ ເຮັດໃຫ້ນັກຮຽນມີສ່ວນຮ່ວມຫຼາຍທີ່ສຸດ. ພວກເຂົາເຈົ້າໄດ້ຮຽນຮູ້ຜ່ານກິດຈະກຳ ແລະ ອຸປະກອນຂອງມົນເຕສເຊຣີ ແລະ ຢູ່ຮ່ວມກັນໂດຍບໍ່ແຍກອາຍຸ. ການຮຽນແມ່ນໂດຍຜ່ານກິດຈະກຳຕົວຈິງ, ໂດຍການນຳໃຊ້ອຸປະກອນທີ່ຖືກອອກແບບມາໃນສະເພາະ ແລະ ກະຢູ່ໃນສະພາບແວດລ້ອມທີ່ຖືກກະກຽມມາເປັນພິເສດ, ເພື່ອໃຫ້ຫຼານນ້ອຍໄດ້ເຮັດກິດຈະກຳ ຫຼື ຮຽນຮູ້ໃນສິ່ງທີ່ຕົວເອງມີຄວາມສົນໃຈ. ສິ່ງເຫຼົ່ານີ້ບໍ່ວ່າຈະເປັນກິດຈະກຳ ຫຼື ອຸປະກອນ ລ້ວນແຕ່ເຮັດໃຫ້ເຂົາເຈົ້າຮຽນຮູ້ກ່ຽວກັບຊີວິດຕົວຈິງດ້ວຍໂຕຂອງເຂົາເຈົ້າເອງ. Learn about circle time. So our topic for this month is food around the world. I'll be making shawarma. Circle time change every month, and it's beneficial to the child because they experience the real world, and we teach the practical way of life. Well, obviously what happens then is that the children develop a huge amount of self-confidence in their abilities, because they're trying to do things by themselves or with other people. And I've noticed that in my young son when he's at home, you know, he wants to do everything. I mean, it's a natural thing for children to want to do it. But he's allowed to do it at school, to do things, so he wants to do it at home. ລະບົບມົນເຕສເຊຣີເນາະ ມັນຊ່ອຍເຂົາເຈົ້າກ້າສະແດງອອກໃນການເຮັດກິດຈະກຳຕ່າງໆ ຫຼືວ່າທັກສະໃນການເຂົ້າສັງຄົມ, ການເຂົ້າກັບໝູ່ຄູ່, ການແບ່ງປັນໂດຍຜ່ານການເຮັດກິດຈະກຳກຸ່ມຕ່າງໆເນາະ ແລ້ວກະມີການພັດທະນາຕົວເອງ, ຮູ້ວ່າຕົວເອງຕ້ອງການຫຍັງ, ພັດທະນາຕົວເອງໄປໃນແບບທີ່ຕົວເອງຢາກເປັນ. ຜົນປະໂຫຍດທຸກຢ່າງເນາະ ແມ່ນວ່າມີຫຼາຍສຳລັບວັດທະນາມົນເຕສເຊຣີນີ້ ເພາະວ່າເຮົາກໍເຫັນໄດ້ວ່າລູກເຮົາເນາະ ມີການພັດທະນາ ແລ້ວກະເລື່ອງດ້ານພາສາ ເຊັ່ນວ່າພາສາຂອງວັດທະນານີ້ເພິ່ນກໍສອນສາມພາສາເດ້ ມີພາສາອັງກິດ ແລ້ວກໍພາສາລາວ ພາສາຍີ່ປຸ່ນ. ກະແຈ ກະແຈ. Thank you very much. ນີ້ໄງ ກໍໄກ່ ກໍກຸ້ງ ກໍກະແຈ. I think one of the best things is it's not a very large school, 40 pupils, I think, or something like that. And a smallish group of teachers that my child will know very quickly, get to know. And they're very good teachers. They put a lot of thought and effort into what they're doing and how to carry out this Montessori approach. So my child feels very comfortable here with these teachers because they look after him well. ສິ່ງທີ່ຂ້າພະເຈົ້າມັກຕື່ມຢູ່ວັດທະນາຫັ້ນນະ ລະແມ່ນວ່ານອກຈາກການຮຽນຢູ່ໃນຫ້ອງຫັ້ນນະ ເຂົາເຈົ້າຊິມີກິດຈະກຳເດ້. ຍົກຕົວຢ່າງວ່າບຸນທາດຫຼວງເນາະ ຂ້າພະເຈົ້າມາສົ່ງລູກນີ້ນະ ເຫັນເພິ່ນເຮັດຮູບຈຳລອງທາດຫຼວງບັກໃຫຍ່ຢູ່ໃນຫ້ອງນີ້. ມີການເປີດໄຕ້ທຽນ ໄຫວ້ພະ ແລະ ຫຼັງຈາກເລີກນີ້ແລ້ວ ເວົ້າໃຫ້ຟັງໝົດແລ້ວລະ ພາໄປທາດຫຼວງແທ້ໃດ ພາໄປໄຫວ້ພະທາດຫຼວງແທ້ ຫຼືວ່າຮຽນກ່ຽວກັບເລື່ອງສະຖານີລົດ ເພິ່ນກໍພາລູກນີ້ໄປທ່ອງທ່ຽວຢູ່ ໄປຢາມຫັ້ນນະ ສະຖານີລົດສາຍໃຕ້ ສົມມຸດວ່າຈັ່ງຊີ້ ເພິ່ນກໍພາໄປ ຫຼືວ່າຫ້ອງປະຊຸມ ເພິ່ນກໍພາໄປຫ້ອງປະຊຸມແທ້ ແລ້ວກໍໄປສະໜາມບິນ ເພິ່ນກໍພາໄປ. ໂຮງຮຽນວັດທະນາມົງເຕສເຊຣີ ຈະຊ່ວຍປູພື້ນຖານການສຶກສາອັນສຳຄັນໃຫ້ແກ່ຫຼານນ້ອຍ, ໂດຍສະເພາະຈະຊ່ວຍໃຫ້ຫຼານນ້ອຍຮັກໃນການຮຽນ, ມີຄວາມເຂົ້າໃຈພື້ນຖານທາງດ້ານຄະນິດສາດ ແລະ ກັບພາສາ, ມັກຄົ້ນຄວ້າກ່ຽວກັບສະພາບແວດລ້ອມອ້ອມຂ້າງຂອງເຂົາເຈົ້າ, ມີທັກສະປັບຕົວເຂົ້າກັບການປ່ຽນແປງຂອງສະພາບແວດລ້ອມ. ພ້ອມກັນນັ້ນ, ຫຼານນ້ອຍຈະມີທັກສະທາງສັງຄົມທີ່ດີ, ຄືຮູ້ຈັກຊ່ວຍເຫຼືອຕົວເອງ, ຊ່ວຍເຫຼືອໝູ່ຄູ່, ຊ່ວຍເຫຼືອສັງຄົມ. ທັກສະເຫຼົ່ານີ້ຈະຊ່ວຍເສີມສ້າງໃຫ້ຫຼານນ້ອຍເຕີບໂຕເປັນຜູ້ໃຫຍ່ທີ່ມີຄຸນນະພາບ.